ໃສ່ຊຸດເກົ່າວານນີ້ນະ ຍັງບໍ່ໄດ້ອາບນ້ຳເລີຍນະມາ. ຍັງແລ້ວ ຍັງເລີຍ ບໍ່ໄດ້ອາບແລ້ວ ອາບກໍຢ້ານບາດນີ້ແລ້ວ ຢ້ານຖືກບາດ ຢ້ານຖືກບາດ ຢ້ານບໍ່ດີ ໄປກາງບ້ານກາງເມືອງ ໝູ່ບໍ່ເໝັນບໍ່? ເໝັນກໍເໝັນແລ້ວ. ບາດຜົມບາງທີຊິຍ່າງຊັບດີກວ່ານີ້ບໍ່ຈັກ ບໍ່ໄດ້ໄດ ເປັນຈັ່ງໃດ ທາແລ້ວບໍ່? ທາແລ້ວແຕ່ເຊົ້າ ທາແຕ່ເຊົ້າເລີຍ ໂດຍ. ເອົາ ວ່າຊິເຂົ້າຫາທ່ານໝໍ ມາພໍ້ເພິ່ນໃນນີ້. ຊຸມໝໍ ສະບາຍດີ. ສະບາຍດີ. ມາແຕ່ໃສ? ໂອ້ຍ ມາແຕ່ໃນບ້ານ. ມາແຕ່ໃນບ້ານ. ໂອ້ ຄັນຊັ້ນຂ້ອຍຂຶ້ນຖ້າຢູ່ເຮືອນເດີ. ຊິ ໂດຍ. ມັກໄປບ້ານຂະໜາດເນາະ. ດຽວເບິ່ງ ຂ້ອຍຂີ່ລົດຂຶ້ນເຮືອນຖ້າ ນ້ອງເອີຍ. ມາຮອດແລ້ວບາດນີ້ ເຮືອນລຸງໝໍກໍໄດ້ ຜູ້ເພິ່ນກໍໄດ້. ຕະ ຝົນຕົກນ້ຳເຕັມຕະຫຼອດເນາະນີ້. ລຸງຄຳໄຊ ສຳບາຍດີລຸງ. ສຳບາຍດີ ສຳບາຍດີ. ແບບຢູ່ເຝົ້າຖ້າທ່ານໝໍບໍ່? ເຈົ້າ. ເອົາເຮືອນລາວຖ້າເນາະ. ຊວນແບ່ ທ່ຽວມາເລີຍ. ແມ່ມາສວນບໍ່? ເຮັດຫຍັງອັນນີ້? ທອດເຂົ້າ. ທອດເຂົ້າ. ໄດ້ເຂົ້າມາແຕ່ໃສອັນນີ້? ທອດເຂົ້າ ແລ້ວຂຶ້ນມາແຕ່ວັດ. ລອງຫຍ້ຳເບິ່ງກ່ອນ. ຫຍ້ຳນັ້ນແຫຼະ. ແຊບບໍ່? ແຂງ. ແຂງ. ແຂງອີ່ຫຼີເຂົ້າທອດເນາະ. ໃສ່ຊຸດເກົ່າວານນີ້ນະ ຍັງບໍ່ໄດ້ອາບນ້ຳເລີຍນະມາ. ຍັງແລ້ວ ຍັງເລີຍ ບໍ່ໄດ້ອາບແລ້ວ ອາບກໍຢ້ານບາດນີ້ແລ້ວ ຢ້ານຖືກບາດ ຢ້ານຖືກບາດ ຢ້ານບໍ່ດີ ໄປກາງບ້ານກາງເມືອງ ໝູ່ບໍ່ເໝັນບໍ່? ເໝັນກໍເໝັນແລ້ວ. ບາດຜົມບາງທີຊິຍ່າງຊັບດີກວ່ານີ້ບໍ່ຈັກ ບໍ່ໄດ້ໄດ ເປັນຈັ່ງໃດ ທາແລ້ວບໍ່? ທາແລ້ວແຕ່ເຊົ້າ ທາແຕ່ເຊົ້າເລີຍ ໂດຍ. ໄກ ໄກ ໄກ. ຮະ? ບໍ່ໄປປັດມາຫາ ບໍ່ແລ້ວ. ໃຜ? ບໍ່ໄປປັດບໍ່ແລ້ວ ພີ່ນ້ອງທາງພໍ່ນະ ຜູ້ມາໂວຍວາຍນະບໍ່? ພີ່ນ້ອງທາງພໍ່. ໂອ້ ເຈົ້າມີຮອດຜູ້ມາຫາໄປເວົ້າຄວາມແລ້ວບໍ່ຄູ່ມື້ນີ້? ເວົ້າແລ້ວ ພີ່ນ້ອງທາງພໍ່ ເຮົາບໍ່ໄປບໍ່ແລ້ວເນາະ ອ້າຍເອີຍ ໄປເວົ້ານຳເຮົາແດ່ຄຳໜຶ່ງສອງຄຳກໍໄດ້ດອກ ວ່າຊັ້ນ ກໍເລີຍໄປນະ. ທອດໃສ່ນ້ຳມັນບໍ່ກິນ. ຮະ? ທອດໃສ່ນ້ຳມັນບໍ່ກິນ. ເປັນຈັ່ງໃດ? ທອດເທົ່ານັ້ນຫຍັງເຂົ້າ? ທອດ ລຸງຄຳໄຊທອດ. ຫື? ລຸງຄຳໄຊລະວ່າທອດໃສ່ນ້ຳມັນ ຂ້ອຍບໍ່ກິນ ຢ້ານມັນກະເພາະທາງໃນ ຢ້ານລຳໄສ້ມັນອັກເສບໝົດທຸກອັນເລີຍ. ເປັນໃດຄວາມຮູ້ສຶກ ທາຢາແລ້ວ? ໄຄແດ່ບໍ່ ຫຼືວ່າໃດ? ໄຄແດ່ໜ້ອຍໜຶ່ງ. ຫື? ວ່າໄຄແດ່ ບໍ່ຮ້ອນປານໃດ. ເປັນບາດແຫ້ງແບບນີ້ເນາະ. ທາແລ້ວບັດນີ້ເນາະ. ແລ້ວມັນກັດເຂົ້າບໍ່? ມັນກັດເຂົ້າ. ມັນເປື່ອຍຢາເປັນສີຂາວບໍ່? ນ້ອງວ່ານີ້ເບິ່ງບໍ່ໄດ້. ກໍໄຄແລ້ວນະນີ້. ຮະ? ໄຄ ຂ້ແລ້ວ. ໄຂ້ແດ່ບໍ່? ແນວເປັນໄຂ້ແດ່ແຮງດີແລ້ວຊະ ສູ້ນຳ. ເຈົ້າຮູ້ບໍ່? ເວລາກ່ອນຊິອາບນ້ຳລະຕິດ ອອກມາລະຈິກອອກ ລະທາຢາ. ຮູ້ຢູ່ ຮູ້ຢູ່. ເຈົ້າຮູ້ນີ້. ຮູ້. ນີ້ລະສະກອດ ຂ້ອຍຊື້ມາເພື່ອບໍ່ໃຫ້ມັນຖືກນ້ຳ. ໂດຍ ໂດຍ ໂດຍ. ເປັນເນາະ? ເປັນ ເປັນ. ກໍຈະອາບນ້ຳລະຕິດ ອາບນ້ຳແລ້ວລະເອົາອອກ ແກະອອກລະທາຢາ. ທຸກໆຄັ້ງຕິດ ຕິດຂວາງໄປແບບນີ້. ມັນກໍບໍ່ຖືກລະເນາະ ສະກອດນີ້ມັນລະແໜ້ນໜຽວແທ້ເນາະ. ມັນບໍ່ຖືກ ມັນບໍ່ຖືກນ້ຳ ກໍທຳມະດາ ທຳມະດາແຫຼະ. ຮັກສາໄວ້. ຄ່ຳພຸ້ນຊິອາບ. ບໍ່ອາບ ຈັກມື້ແລ້ວບໍ່ອາບນະ? ແມ່ນ 4 ມື້ແລ້ວບໍ່? ວານນີ້ກັບມື້ນີ້ ແລ້ວກໍ ຫາກໍມື້ທີສາມມານີ້ເນາະ. ມື້ນີ້ມື້ທີສາມຊິອາບບໍ່ມື້ນີ້? ອາບມື້ນີ້ ຮ້ອນເດ້. ຮ້ອນຕ້ອງອາບ. ມາແຕ່ກາງບ້ານ. ໄປເວົ້າຄວາມບໍ່? ບໍ່ໄດ້ເວົ້າຄວາມ ໄປຟັງ ໄປຊີ້ແຈງໃຫ້ເຂົາຟັງ. ພຸ້ນແລ້ວເລື່ອງເຂົ້າເລື່ອງນ້ຳ ວັນທີ 1 ກ່ອນ ທີ 1 ທີ 2 ກ່ອນລຸງໝໍເອີຍ. ໂດຍ. ໃຫ້ຊື້ເຂົ້າມາໃຫ້ເດີ. ໂດຍ. ວັນທີເທົ່າໃດມື້ນີ້? ມື້ນີ້ວັນທີ 29 ແລ້ວ ຍັງອີກ 2 ມື້ 3 ມື້. ໂດຍ. ປະມານນີ້ແຫຼະ ໄປຊື້ເຂົ້າສານມາໃຫ້ສອບໜຶ່ງ. ໂດຍ. ພໍໄດ້ກິນ. ໂດຍ. ກິນເຂົ້າວັດທະ. ໂດຍ. ເດີ. ໂດຍ ໂດຍ. ວານນີ້ກໍເພິ່ນໃຫ້ ວານນີ້ໃຫ້ ໃຫ້ ໃຫ້ ຫຼວງພໍ່ເຂີດ. ໂອ້. ພໍ່ເຂີດເດ້ ເພິ່ນມາຢູ່ໃນນີ້ ເພິ່ນມາຈຳພັນສາຢູ່ນີ້ ກໍເພິ່ນໃຫ້ໄປ ເອົາ ຂອງຜະລິດນະ ເພິ່ນໃຫ້ເອົາໄປກິນໄປນີ້ແຫຼະ. ຄົນມີເງິນຄູ່ມື້ນີ້ເນາະ. ໂດຍ. ບ້ານນີ້ເຂົາໄປດຳນາເນາະ. ຄືສາວແຕງອ່ອນເປີດຕູ້ຢູ່ເຮືອນສາວຈອກບຶ້ມໆຢູ່ເດນີ້. ໂດຍ. ລາວຊື້ນ້ຳອັດລອງອັດລົມ ຊື້ເຂົ້າປອກເຂົ້າປຸ້ນໄປຕຳ. ລາວມີເງິນເນາະ ລາວມີເງິນ. ເຮົາບໍ່ມີຢູ່. ຂ້ອຍໄປເຫັນ ໂອ້ ຂ້ອຍວ່າຖ່າຍບໍ່ໄດ້ ວ່າຊິຖ່າຍຄລິບລາວ ເພິ່ນເປີດເພງ ຖ່າຍບໍ່ໄດ້. ເພິ່ນມ່ວນເດ້. ແລ້ວຊິວ່າລາວກິນເຂົ້າປຸ້ນກິນຊຸມແຊວອີ່ມ ຊິເມືອຖ່າຍລາວເນາະ. ເພິ່ນມີເງິນລຸກໄດ້ໄປເປັນ ຫາເງິນຫາຄຳກໍໄດ້ແຫຼະ. ເຮົາຄ່ອຍໄປໃສກໍບໍ່ເປັນ ເຮັດຫຍັງກໍບໍ່ໄດ້ ນີ້ກໍຢູ່ວ່ານີ້ ເຮັດໄດ້. ກໍຢ່າລຸງໝໍ ເຮົາໄດ້ສະກອດກັບຢາລະ. ເຈົ້າຮູ້ສຶກຈັ່ງໃດບາດນີ້? ທຳອິດນະ ຄາແຕ່ບໍ່ມີຢາ ຟັງເບິ່ງໝໍພັນໃຫ້ທິດໜຶ່ງສອງທິດເນາະ. ເອົາຕາມເຈົ້າເບິ່ງໄດ້ຈ້ະ. ຂ້ອຍວ່າໃຫ້ຄືຢູ່ໄດ໋ ມັນແຫ້ງ. ແຫ້ງບໍ່? ໂອ້ໂຫ. ເປັນບາດຈີບີ ແຫ້ງເນາະ. ເປັນຕາຢູ່ໄດ໋ ມັນຄວາມລັບບໍ່ຈັກແລ້ວທິດໜຶ່ງ. ຢານີ້ນະ FC ເມັ້ນຂ້ອຍນະ ຜະລິດຢູ່ຮົງກົງ ປະເທດຈີນ. ອໍ ຈັກຢູ່ໃສບໍ່ຈັກ. ເມືອງຫຼວງຂອງປະເທດຈີນ ກໍຄືຮົງກົງ. ມັນດີລະພໍເນາະ ເອົາຄວາມດີ ເອົາຄວາມດີ ຜະລິດຢູ່ໃສກໍແລ້ວແຕ່ເພິ່ນ. ສຸດແລ້ວແຕ່ເພິ່ນ ມາຮອດເຮົາຢາ. ເປັນໃດ ຈະມາໃນກິນເຂົ້າກິນນ້ຳແລ້ວບໍ່? ຍັງ. ເປັນໃດຄືບໍ່ກິນຢູ່ ຫວ່າງໄປເວົ້າຄວາມ? ຢູ່ພຸ້ນຈະກິນແລ້ວ. ຮະ ກິນສອງສາມຄຳນັ້ນນະ ເຂົ້າກໍໄດ້. ເປັນຫຍັງຄືບໍ່ກິນຫຼາຍໂລດ? ເຜັດ ເຜັດ ກິນເຜັດ. ກິນກັບຫຍັງຫະ? ກໍເຂົ້າຕົ້ມໄກ່. ເຂົ້າຕົ້ມໄກ່ມາສົດ ຕົ້ມໄກ່ໃສຊິເຜັດ? ເຜັດນີ້ກໍມັນບໍ່ເປື່ອຍປານໃດແດ່ລະຢາ. ເວົ້າໄປເລື້ອຍໆ. ກິນສອງສາມ ອັນນີ້ໄດ້ ກິນສອງສາມຄຳລະຢາ ເອົາຄະລຳທ້ອງເອົາ ກິນລະຢາ ມັນອຶດ ມັນເພີ້ ມັນຫຍັງລະຢາ. ນີ້ເດີ ເຈົ້າເປັນບໍ່? ສົມມຸດບາດນີ້ເນາະ ເຮົາຕິດປັບ ແລ້ວເຮົາກໍເອົາພະ ເອົາມີດແລ້ວມາຕິດ ມາປາດເນາະ. ປັບນີ້ ມັນຍັງບໍ່ທົ່ວເນາະ ເຮົາກໍຕິດຊ້ຳອີກນີ້ ຈຶ່ກ ນີ້ ຕິດໃຫ້ມັນເຕັງກັນແບບນີ້. ທົ່ວແລ້ວບາດນີ້ເນາະ. ແລ້ວປິດໄວ້ອັນນີ້ ອັນນີ້ລະ ເຂົ້າໄປອາບນ້ຳເສີຍບາດນີ້. ນີ້ ມາຕິດໃສ່ກັນເຮັດແບບນີ້ກໍໄດ້ນີ້. ເອີ ຊິລອງເບິ່ງນີ້. ລອງເບິ່ງ ມັນກໍບໍ່ໄດ້ແລ້ວ ບາດມັນຊິຮື້ອອກອີກແລ້ວ ຊິຮື້ອອກອີກເດ້. ບັດອາບຈັ່ງທາຢາເນາະ. ບັດອາບແລ້ວຈັ່ງທາໃຄແດ່. ນີ້ ສົມມຸດບາດອັນນີ້ເນາະ ກາແຂ້ນີ້ເນາະ. ລອງນີ້ ປຶບ ຫັ້ນເດ້. ເຮົາກໍລີດ ຕິດແລ້ວກໍລີດ ລີດ ລີດ ລີດ. ບໍ່ໃຫ້ລອງບໍ່ດຽວນີ້ ຢ້ານເຈັບບໍ່? ຢ້ານບໍ່ດີແລ້ວ ຢ້ານເປື່ອຍ. ເອົາຕົວນີ້ຕິດ ມັນຕິດອອກກັບຕົວນີ້ກໍຊິບໍ່ແຫ້ງອີກ. ບໍ່ແລ້ວ ໄປໃສມັນຊິຕິດຮອດບາດ ມັນເປັນນ້ຳ ເປັນແຜ່ ເປັນນ້ຳເຍືອງໆຢູ່ແລ້ວໃນບ້ານນະ. ມັນຊິໄປຕິດສະກ່ອນອັນນີ້. ແຜເຈົ້າບໍ່ແມ່ນຊິຫາແນວມາຫົ່ມ ມັນເປັນແຜເປີດໄດ໋ດຽວນີ້ນະ. ເບິ່ງໃຫ້ FC ເບິ່ງນີ້ ມັນເປັນແຜເປີດ ມັນແບບວ່າ ຫັ້ນເດ້ ນີ້ ເປັນຈັ່ງໃດ? ມັນເປັນແຜແບບຊີ້ນປົ່ງຫັ້ນນະ. ມັນບໍ່ຄືໄດ໋ແຜເຮົາອົບນ້ຳໜອງຫັ້ນນະ ລຸງໝໍເອີຍ. ເຊົ່າຫຍັງເດນີ້? ຮະ? ບໍ່ໄດ້ເຊົ່າຫຍັງເລີຍ. ມີຄວາມໃນໃຈແບບໃດ? ເລົ່າໃຫ້ຟັງແດ່ກວ່າ. ຮະ? ບໍ່ໄດ້ເຊົ່າຫຍັງ. ບໍ່ໄດ້ເຊົ່າຫຍັງ. ຢ່າແລ້ວຮ້ອງໄຫ້ບາດນີ້ເນາະ. FC ຫຼາຍທ່ານກໍວ່າ ແຕ່ເຮົາຕົວະວ່າ ອັນ ທ່ານໝໍເປັນຫຍັງຄືຈ່າຍເງິນກ່ອນ ເຂົາວ່າ. ເຂົາຄອມເມັນວ່າບໍ່ມີໃນໃສນະ ແຕ່ຂ້າເກີດມານີ້. ໄປໃສຊິບໍ່ມີຢາ ມັນຢູ່ນອກ ເພິ່ນຢາກສັ່ງເອົາເນາະ. ເອົາໃຫ້ເພິ່ນເບິ່ງ. ຮະ? ໃຫ້ເພິ່ນເບິ່ງວ່າໜ້າຢາກໍໄດ້. ໃສ່ກ່ອງໄວ້ບໍ່? ນີ້ເດ້. ຢາກໍໄດ້ ກ່ອງມັນກໍນີ້. ແບບຄືໂລດນະເນາະ. ຄືບໍ່? ເອີ ອັນນີ້ມັນໜຽວ ຄືຄຣີມເນາະ ບໍ່ແມ່ນເນາະ. ຢາສົດໂລດແຫຼະນີ້ ຢາສົດ. ຂ້ອຍບໍ່ໄດ້ເສີດເຂົ້າເບິ່ງໃນ Google ເນາະ ມັນແບບວ່າມັນບຳລຸງຜິວແບບໃດເນາະ. ແຕ່ວ່າພາສາໄທກໍມີ ຝຣັ່ງກໍມີ. ຈີນກໍມີ ພາສານະ. ສົມທົບກັນເບິດ. ແຕ່ວ່າໃຫ້ອ່ານໄດ້ເບິດນະເນາະ. ໄປປະເທດໃດກໍໄດ້. ນັ່ງດົນກໍບໍ່ຢາກໄດ້ປານໃດໄດ໋. ໄປຍ່າງແຮງຊະນະ. ຍ່າງ ເພິ່ນກໍຍ່າງ. ນັ່ງດົນບໍ່ໄດ້ ເພິ່ນມາຖ່າຍວ່ານັ່ງດົນບໍ່ໄດ້ ໄປຍ່າງເລາະທົ່ວບ້ານ. ຍ່າງໄປແລ້ວກໍໄປ. ຕົກຄູ່ມື້ຝົນເນາະ. ບ້ານຂ້ອຍກ້ອນຂີ້ໄຖຄາໂພກແລ້ວເດ້ນີ້. ໄຮ່ກຸ້ມ ດູດດຳກໍດຳ. ເອີ ບໍ່ມີຝົນເນາະ. ມື້ນີ້ວານນີ້ກໍຕົກເລີຍ. ມື້ນີ້ຕົກອີກແລ້ວນີ້. ເນາະ ຊິຕົກອີກແລ້ວນີ້ ມື້ນີ້ກໍແຮງ. ບໍ່ແລ້ວ ບໍ່ຫັ້ນຄືເບິ່ງແຮງໆນີ້. ມັນບໍ່ ແຕ່ນ້ຳນະເຂົາເປັ່ງຖິ້ມໃນບ້ານ. ນ້ຳໃນບ້ານນີ້ໄດ໋ ເຂົາເປັ່ງຖິ້ມກໍບໍ່ເບິດ. ເປັ່ງຖິ້ມ. ເຂົາຍັງແລ້ວຫຼາຍໄດ໋ ຜູ້ໄວກໍເຂົາຈ້າງ ຜູ້ມີເງິນ ວັນໜຶ່ງ 200,000. ວ່າຈະເກືອບຕາຍເບິດ. ພໍ່ນ້ອງໝາຍເອົາໝາມາແຕ່ໃສມາຂາຍ? ໂດຍ. ໝາຊີ້ນແຫ້ງໝາເອົາໄປຂາຍ ນ້ອງຈ້ອຍນ້ອງນັ້ນກິນແລ້ວພາກັນເກືອບບໍ່ລອດ ເຈັບທ້ອງລົງທ້ອງເບິດ. ນ້ອງແມັກ ຊິເປັນໂທດຕື່ມແລ້ວ ໄອ້ຄົນຕາຍກໍເປັນໂທດແລ້ວ. ເປັນໂທດບໍ່ຄັນແບບນັ້ນ? ໂອ້ ເອົາຂອງມີພິດມາຂາຍບໍ່? ສຸກິນນະ ຂອງເບິ່ງອັນນັ້ນນະ. ບໍ່ແມ່ນແນວເນາະ. ບ່າວຈ້ອຍເພິ່ນມາບໍ່? ບ່າວຈ້ອຍຈັກເພິ່ນໄປທາງໃດ? ບ່າວໂອກໍບໍ່ເຫັນເນາະ. ຂ້ອຍຊື້ສະກອດເອົາມາໃຫ້ເຈົ້າບາດນີ້. ຢ້ານອັນນັ້ນ ຢ້ານເຈົ້າຄອງອາບນ້ຳອາບໃນ. ມັນຊິລຳບາກຈົນບໍ່ໄດ້ອາບຮອດນ້ຳແລ້ວເຈົ້າກໍ ບໍ່ໄດ້ອາບແລ້ວ ວານນີ້ກໍບໍ່ໄດ້ອາບ. ຍ້ອນບໍ່ມີສະກອດນະບໍ່? ເປັນໃດສຳລີໄດ້ຍັງຢູ່ເນາະ? ຍັງ. ອັນບາດ ອັນທ່ານໝໍເພິ່ນເອົາໃຫ້ວານນີ້ນະ. ບໍ່ປົກມັນແລ້ວ. ເອີ ຢູ່ເຈົ້າເນາະ ຢາພາລາເຊຕາມອນເນາະ. ແຕ່ເກົ່ານະຄູຢານີ້ບໍ່ໃສ່ນະ. ຢ່າຄູ ທັງຄູທັງກິນ. ຢ່າຄູໃສ່ເດີບາດນະ. ຢ່າແລ້ວ ຢານີ້ນະ. ເຮັດໃດຜູ້ມາໂວຍວາຍມື້ນະ? ຢູ່ເຮືອນມັນນັ້ນແຫຼະ. ລາວມີເຮືອນຢູ່ບໍ່? ກໍບໍ່ມີແຫຼະ ມັນກໍຊິປານນັ້ນຢູ່ ຢູ່ເຮືອນເມຍລາວ. ໄປຫຼິ້ນຜູ້ສາວຊະບໍ່? ເຮັດໃດເມຍຊິບໍ່ສົ່ງບາດນີ້? ເມຍກໍບໍ່ໄດ້ສົ່ງ ຕາມໃຈຜົວ ຊິເອົາກໍເອົາ. ມັນຂຶ້ນເມຍມາເຮືອນເດ້. ເມຍມາຢູ່ນຳ ຢາກໄປຫາຫຼິ້ນສາວ ມັນຢາກໄດ້ກໍໃຫ້ມັນເອົາ ເອົາບໍ່ໄດ້ຫຍັງເລີຍ. ຜູ້ຜົວນະບໍ່ໄດ້ຫຍັງ. ເອົາໂລດ. ເມຍນະມາຢູ່ເຮືອນນຳຜົວບໍ່ເດ? ເຂົາຄືຈົບເຈີ ແຕ່ງແປງຈົບເຈີ ຄືຕໍ່ ເຫຼົ້າກໍເອົາມາເຮືອນ ໃຫ້ປົກປັກຮັກສາເບິ່ງແຍງ ຄຸ້ມລະວັງ ເຂົາກໍນຳໜ້າຖືຕາເບິດ ຂໍໃຫ້ເປັນຄົນຄຸ້ມດຽວນະ ວ່າແລ້ວກໍໄດ້. ນັ້ນລະ ຄັນສົມມຸດອັນຜົວໄປມີເມຍນ້ອຍນີ້ ບໍ່ໄດ້ບໍ່ຜົວ? ບໍ່ໄດ້ແລ້ວ ເຂົາກໍບໍ່ໃຫ້ແລ້ວ ເຈົ້າໜີ. ຄັນເມຍໜີເດ້ຊະ? ເມຍໜີກໍເມຍບໍ່ໄດ້ ເມຍໜີກໍເມຍບໍ່ໄດ້ ເຈົ້າຢູ່ນີ້ຈັ່ງໄດ້. ແບບວ່າຕັ້ງຫຼັກໃຫ້ໝັ້ນຄົງນະເນາະ. ໃຫ້ໝັ້ນຄົງຖາວອນເລີຍ. ເພິ່ນຊິຕັ້ງກັນຊ່ຳໃດ ກັບຜູ້ມັນຊິໄປນີ້ ໄປຢູ່ຫັ້ນເນາະ. ໄປຢູ່ຫັ້ນ ບໍ່ຢູ່ ບໍ່ເອົາຫຍັງນຳ. ອັນນີ້ຄືກັນ ມັນວ່າບໍ່ເອົາຫຍັງນຳໃດ ບໍ່ເອົາຫຍັງ ໄປແຕ່ກະໂຕ ໃຫ້ລູກໃຫ້ເມຍເບິດ ບໍ່ເອົາຫຍັງ. ຊ່າງເປັນອີ່ຫຼີເນາະ. ໃຜຊິຫ້າມໄດ້ເນາະ ເພິ່ນຫາຂ້ອຍໄປຟັງນຳ ໄປຟັງກໍເວົ້າສູ່ຟັງໃນນັ້ນແຫຼະ ຖືວ່າເງິນຕຸກຕາເມຍໃໝ່ ຖືວ່າໂຕບໍ່ໄດ້ຫຍັງໃດ ບໍ່ໄດ້ແລ້ວໂຕໜີ້ ໂຕມີໜີ້ຈາກຄອບຈາກຄົວ ຈາກເຮືອນຈາກຊານ ໂຕໄປເອົາເມຍໃໝ່ ກໍໃຫ້ເມຍໂຕ ເມຍໂຕຢູ່ ໂຕມີ ເມຍໂຕປົບເມືອພຸ້ນກໍບໍ່ໄດ້ຫຍັງອີກ ມາຢູ່ໃນເຮືອນນີ້ ມາຢູ່ໃນເຮືອນນີ້ລະໄດ້ ຜົວນີ້ລະເມຍກໍປົບເມືອຢູ່ເຮືອນຫຼັງນີ້ກໍບໍ່ໄດ້ຫຍັງອີກໄດ໋ບາດນີ້. ບໍ່ໃຫ້ຫຍັງ. ຊ່າງເປັນເນາະ. ໂຕເອງ ຂ້ອຍເວົ້າແບບນັ້ນແລ້ວຈັ່ງຢູ່ ມັນເປັນຫຍັງຊິບໍ່ແມ່ນດອກ ບໍ່ໃຫ້. ເຂົານຳເຈົ້າໄປເປັນຜູ້ໃຫຍ່ບໍ່ດຽວນີ້? ແຕ່ກີ້ໄດ້ມີຜູ້ເຫັນເຈົ້າຢູ່ບໍ່? ບໍ່. ແຕ່ນອນຢູ່ໂຊກໄຫ້ນະ. ດຽວນີ້ນຳໄປຝັງນຳກໍໄປ. ດຽວນີ້ນຳໄປເປັນຜູ້ຫຼັກຜູ້ໃຫຍ່. ສອງເທື່ອສາມເທື່ອກໍຈຳເປັນໄປ ໄປກໍເວົ້າສູ່ຟັງ. ບໍ່ວ່າດອກ ເຈົ້າກໍມີຄົນນັບຖືປານນັ້ນບໍ່ ດຽວນີ້ ຄູ່ມື້ນີ້? ນັບຖືກັບພີ່ນ້ອງທາງພໍ່ນະ. ພີ່ນ້ອງທາງພໍ່. ນີ້ລະຄົນເຮົາເນາະ ຄັນລົ້ມລະບໍ່ມີໃຜເຫັນເນາະ. ບໍ່ມີໃຜເຫັນ. ມັນຢ່າລົ້ມລະຈົນມານຳກັນ. ຈົນມານຳໄປເວົ້ານຳ ຢາກໃຫ້ເຮົາເວົ້າ. ຍ່າງບໍ່ຫັນຢູ່ແລ້ວກໍໄດ້. ຢາກໃຫ້ເວົ້າໃຫ້ວ່າກໍເວົ້າສູ່ຟັງ. ໄປເອົາເມຍໃໝ່ແລ້ວແມ່ນບໍ່ໄດ້ຫຍັງຜົວ ເຈົ້າຫຼິ້ນຊູ້ຊູ້ເມຍທ່ານໄປເຮັດ ໄປເອົາເມຍນ້ອຍຮ້ອຍເມຍປາຍ ບໍ່ໄດ້ຫຍັງ. ໄປແຕ່ກະໂຕໄປແລ້ວແລ້ວ ເທົ່ານັ້ນແຫຼະ ເວົ້າສູ່ຟັງ ຕາມຮີດຄອງປະເພນີ ຕາມນັ້ນນຳບ້ານເຮົາ. ເມຍກໍໃຫ້ຢູ່ນີ້ ໂອ້ ບໍ່ລົນທົນບໍ່ໄດ້ ເອົາລູກເອົາຜົວກໍໜີ ຢ່າງນີ້ກໍບໍ່ໄດ້ອີກ. ມຸງນອງສັງຂະຍາ ໄຮ່ນາຕະກ້າ ເຮືອນຊານເປັນຫຍັງໄງ ໃຫ້ເຈົ້າຢູ່ນີ້ ເຈົ້າຈັ່ງໄດ້. ໂອ້ ຊ່າງເປັນອີ່ຫຼີເນາະ. ເພິ່ນຢາກຫຼິ້ນເມຍນ້ອຍບໍ່ ຜູ້ຜົວນະ? ບໍ່ໄດ້ຫຍັງນະ ເຮັດແບບນັ້ນເນາະ. ບໍ່ໄດ້ຫຍັງ ໄປໂລດແລ້ວ ໄປຕາມໃຈ ບໍ່ໃຫ້ຫ້າມ ບໍ່ໃຫ້ປ້ານ ຫ້າມກໍບໍ່ຢູ່ ໝູ່ຊິໄປ. ງົວ ຢາກຄ່ຳໃດຈັ່ງອາບນ້ຳນະ. ມັນຄ່ຳຈັ່ງອາບນະ ບໍ່ໄດ້ອາບອີກນະ ສະກອດຂ້ອຍກໍຊື້ມາໃຫ້ລະ. ຄ່ຳລະອາບນະ ຊິອາບນະ ຄ່ຳພຸ້ນລະຊິອາບລະນອນນະ ໄດ້ສະກອດລະຄ່ຳລະອາບລະຊິນອນ ນອນພັກຜ່ອນ. ສາມມື້ສີ່ມື້ເຂົ້າລະບໍ່ອາບນ້ຳ ເນົ່າໄດ໋ ແຕ່ໄກ່ໝູ ບາດແຜກໍເນົ່າຢູ່ແລ້ວ ຄັນແຮງຄົນຊິເນົ່າຕື່ມ ໂອ້ ບໍ່ໄດ້ເລີຍນະ. ລຸງຄຳໄຊລາວອາບຄູ່ມື້ບໍ່ ລຸງຄຳໄຊ? ອາບ ລາວກໍອາບຄູ່ມື້. ໂດຍ ເອົ້າ ຄັນຊັ້ນຂ້ອຍຊິໄດ້ອັນນັ້ນລະເດ້ ກັບລະໄດ້ບາດນີ້. ໂດຍ. ຫາດຳນາກ່ອນ. ໂດຍ ດຳນາຕອນແລງນະ. ໂດຍ. ຂ້ອຍກໍໄດ້ຊື້ສະກອດເຂົ້າມາໃຫ້ເຈົ້າແລ້ວກໍໄດ້. ໂອ້ ນອນຜູ້ລະຫວ່າງເລີຍເນາະ. ໃນນະບໍ່ໄດ້ເຂົ້າຈັກເທື່ອບໍ່ ແຕ່ລະຄົນນະ? ບໍ່. ລັອກໄວ້ເລີຍ. ລັອກໄວ້ເລີຍ. ພາກັນຢູ່ແຕ່ໃນນອກນີ້. ເຫັນບັດປາແດກເຂົາໄປເອົາ ບັດເກືອເຂົາໄປເອົາ ບັດບັກພິກເຂົາໄປເອົາເທົ່ານັ້ນ. ບັດແປ້ງນົວເຂົາໄປເອົາ. ບັດນົວເຂົາໄປເອົາ. ຢາກໄດ້ນ້ຳເດ້ ເປີດເອົາ ເປີດເອົາ ເຕັມຕະຫຼອດ ບໍ່ລໍຕະຫຼອດຍາມນີ້ນ້ຳເນາະ. ໃຜໄດ້ຮູ້ດີຢູ່ບໍ່? ຮູ້ຢູ່. ຮະ? ຮູ້ຢູ່. ເຕັມອີກແລ້ວເດ້ຫັ້ນເນາະ. ບໍ່ໄດ້ເຫິງ ຫາກຈົນແຈ້ງບໍ່ຈັ່ງມອດນະ? ແຈ້ງ ແຈ້ງລະມອດເອງ ຄ່ຳລະມາ ໄຕ້ກິນເຂົ້າໄດ້ສະບາຍ ສະບາຍ. ກໍຖືວ່າໄດ້ຜົນຂະໜາດເນາະ. ເກີບນີ້ແຕ່ຄາວຂ້ອຍຊື້ມາແມ່ນບໍ່ນີ້? ຖືໄດ້ດີທົນຂະໜາດເນາະ. ເອົາ ພີ່ນ້ອງເອີຍ ກະຊິໄດ້ຂໍຈົບຄລິບລົງແລ້ວ ບາດນີ້ຕອນແລງລະພີ່ນ້ອງເອີຍ ເຮົາກະຊິໄດ້ຫວນກັບເມືອ ຫາດຳໄຮ່ດຳນາ ບາດນີ້ສັກກ່ອນ ຊ່ອຍລູກຊ່ອຍເມຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິຂໍຈົບລົງສ່ຳນີ້ແຫຼະເນາະ. ຄລິບໜ້າຄລິບໃນຈັ່ງພົບພໍ້ກັນໃໝ່. ສຳລັບຄລິບນີ້ບໍ່ມ່ວນໂນນຫູຈັ່ງໃດກໍຂໍໂທດຂໍອະໄພນຳເດີພໍ່ແມ່ພີ່ນ້ອງເນາະ. ສາມາດຄອມເມັນຕິຊົມກັນໄດ້ພີ່ນ້ອງເອີຍ ທາງບໍ່ບັດກະໄດ້ເນາະ. ຫຼາຍຄົນກໍຄອມເມັນວ່າຈັ່ງຊັ້ນຈັ່ງຊີ້ ກ່ຽວກັບເລື່ອງໄປຫາໝໍກໍ ໂອ້ ຢາກຂໍແນະນຳພີ່ນ້ອງ FC ຫຼືວ່າອັນນັ້ນ ຢ່າຟ້າວໃຈຮ້ອນກ່ອນເວລາຫຼາຍພີ່ນ້ອງ ບໍ່ຟ້າວໃຫ້ວ່າກັນຫຼາຍພີ່ນ້ອງ. ເຮົາກໍແລ່ນບໍ່ໄດ້ນັ່ງຢູ່ ໂອ້ຍ ຢາກໃຫ້ດຽວນີ້ ດຽວນີ້ເຂົ້າລະ ໂອ້ຍ ອັນຕະລາຍອີ່ຫຼີພີ່ນ້ອງກໍໄດ້ ເຂົ້າໃຈກັນແດ່ພີ່ນ້ອງເອີຍ. ນີ້ລະຢາບໍ່ທັນມາກໍວ່າກັນຕົວະວ່າກັນຕົ້ມ ຈັ່ງຊັ້ນຈັ່ງຊີ້ ລະ ລີບຮ້ອນຟ້າວແຕ່ດ່າກັນ ຊິແມ່ນແນວພີ່ນ້ອງເອີຍ. ເຫັນໃຈກັນແດ່ ເຮົາຜູ້ແລ່ນວຽກແລ່ນນີ້ລະຈົນວ່າປິ່ນໆຢູ່ ເຮົາແຮ່ງຢາກແລ້ວແຫຼະ ເວົ້າແລ່ນວຽກເນາະ. FC ເພິ່ນກໍຄອມເມັນວ່າ ໂອ້ຍ ຕົວະຈັ່ງຊັ້ນຈັ່ງຊີ້ ບາງທ່ານນະວ່າບໍ່ມີທີ່ໃດດອກຊິຈ່າຍເງິນກ່ອນ ບໍ່ມີແນວໃດພີ່ນ້ອງ. ເຮົາໄປຖາມຊື້ຢານະ ຢາບໍ່ມີນຳເພິ່ນນະ ເພິ່ນວ່າຄັນຊິເອົາລະ ເອົາເງິນມາ ຊິສັ່ງມາໃຫ້ ກໍເລີຍໄດ້ເອົາເງິນໃຫ້ກ່ອນພີ່ນ້ອງ. ມັນເປັນຄລີນິກ ຫຼືວ່າອະນາໄມບ້ານນອກເຮົາເອີ້ນນະ ມັນອະໄລຊິປະມານນີ້ແຫຼະພີ່ນ້ອງເອີຍ. ກໍຢ່າຟ້າວຮ້າຍຟ້າວວ່າກັນຫຼາຍ ເຮັດຫຍັງກໍໄດ້. ເອົາ ໂອເຄ ບາດນີ້ພີ່ນ້ອງເອີຍ ບ່າວບັດກໍເວົ້າຊ່ຳນີ້ແຫຼະເນາະ. ຜິດພາດ ຫຼືວ່າບໍ່ມ່ວນກໍຂໍໂທດນຳຫຼາຍໆເດີ. ບາຍບາຍ ຄລິບໜ້າຈັ່ງພໍ້ກັນໃໝ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ຄືເກົ່າເດີ.